ຖືຜ້າຫົ່ມ. ໜາວແມ່ນຈັງແລ້ວນີ້. ສົງໄສເພິ່ນມາແຕ່ເດິກແດ່ເດ້. ເພິ່ນໜາວຕຸ້ມຜ້າຫົ່ມ. ໂອ້ ລຸຍນ້ຳ ລຸຍນ້ຳທຸກຄົນ. ຮອດເສີແລ້ວ. ອັນນີ້ສູງແຕ່ຢູ່ທາງກາງເນາະ. ຫອຍມີຫຼາຍ ຄືຢູ່ຊຽງຮົ່ມເນາະ ຊຽງຮົ່ມຫອຍຫຼາຍອີ່ຫຼີ. ໄດ້ຢູ່ບໍ່? ຈັກໜ້ອຍຊິມາຕຶກນຳ. ສະພາບນ້ຳກໍຍັງຫຼາຍຢູ່. ໂອ້ ແຕ່ວ່າໄດ້ລຸຍໄປເນາະ. ເຮັດຈັ່ງໃດລະບາດນີ້ ເຮັດຈັ່ງໃດແຫຼະ? ຈອດຕົງນີ້ບໍ່? ຈອດນີ້ກ່ອນກໍໄດ້. ໂອ້ ເຮັດໄດ້ເລີຍລະ ມັນຊິຮອດຢູ່ບໍ່ລະ? ມັນຊິຮອດຢູ່ບໍ່ລະ? ຮອດຊະ ພຸ້ນ. ຮອດ. ໄປບໍ່? ໄປກໍໄປເນາະ. ນ້ຳມັນກໍຫຼາຍຢູ່. ໄປເລີຍ. ເອົາ ບໍລິການແກະ ຮະ ເອົາເລີຍ ລົດຈັກເດີ. ໄປຫຼິ້ນຢູ່ເສີ. ໄປເດີ ໄປເດີ ໄປພຸ້ນບໍ່? ຢາກເຫັນກໍເຮັດແນວເລີຍ ສາວປ້ອນຂໍອ້ອນນີ້ແຫຼະ. ເຫຼືອອອກກໍໄດ້. ເຫຼືອອອກກໍຍັງປິວເລີຍ. ບໍ່ ເຫຼືອກໍຕົກ ແລ້ວກໍຕົກໃນກາງນີ້. ຈັກຜູ້ມັດກໍມັດຄັກມັດແນ່ ເຮັດຄືມັດໂຮນີ້ແຫຼະ. ບໍ່ ເຫຼືອອອກຂ້າງຫຼັງ. ຮະ ຂຶ້ນຫຼັງຄາ. ຈອດ ຈອດ ຈອດຊະ ໄປບໍ່? ໄປເລີຍ ໄປເລີຍຊະ ຄ່ອຍໆໄປນີ້ແຫຼະເຮົາ. ເສື້ອເລກ 2 ໄປເລີຍພວກລູກ ເສື້ອເລກ 2 ຢ້ານນ້ຳມັນເປັນຂຸມ. ໂອ້ຍ ຕາຍຄັກ ຄືມັດກໍໄດ້ ທຳໄມເຖິງມັດຢ່າງນີ້. ເອັດ ເພິ່ນຍໍຂຶ້ນແລ້ວເດີນະ. ໂອ້ໂທ້ ໄດ້ຢູ່ ພໍໄດ້ເກັບຢູ່ເພິ່ນວ່າ. ທາງຊຽງຮົ່ມມັນຫຼາຍເນາະ. ເຂົາຕຶກທາງຊຽງຮົ່ມມັນຫຼາຍ ຫຼາຍແລ້ວກັນ. ນ້ຳເລີ່ມລົງແລ້ວ ເພິ່ນກໍເລີ່ມອັນນັ້ນແລ້ວ. ລົດຈັກໄປໄດ້ຢູ່ບໍ່? ໄດ້. ອັນນີ້ເຫັນເອົາຈັກເຂົ້າມາ. ແມ່ນແລ້ວ ລົດຈັກອັນນັ້ນ ລົດເຮົາທີ່ມັນຕ່ຳ. ເງງ ເຫັນແລ້ວບໍ່ເງງ? ຮະ ໄປແລ້ວເນາະ. ບໍ່ ເພິ່ນອັນກາງໄວ້ສອງອັນເດ້. ເອົ້າ ຈະເຫັນໂລກກວ້າງກັນມາເບິ່ງ. ເປີດອອກແຕ່ຊ່ຳນີ້ແຫຼະ ຢ່າເປີດກວ້າງແຮງ. ຫົວ ຊິຢູ່ໃນໃດ? ພວກລອຍກໍມາຢູ່ຂ້າງນີ້ ລອຍນີ້ ລອຍ. ພານ້ອງໆເພິ່ນມາເບິ່ງນ້ຳ. ມາເຫັນແລ້ວຕອນນີ້ກະ